ລົດມາເກັບເຄື່ອງກ່ອນ ເກັບເຄື່ອງ ເກັບທູຂຶ້ນລົດກ່ອນ ເພາະວ່າມື້ນີ້ຊິໄປເຮັດອັນນ່າ ຊີລິງໃຫ້ເຂົາເຈົ້າ ມີງານລະ ຂະໜາດເມື່ອຍຂະໜາດນີ້ກໍມີງານລະ ງານເຂົ້າມາລະ ຄ່ອຍລົດ ຄ່ອຍລົດກ່ອນ. ລອງເບິ່ງ ໄດ້ບໍ່ນີ້? ໂອເຄ ໄດ້ຢູ່ ໄດ້ຢູ່ ໄດ້ຢູ່. ເກັບເຄື່ອງຂຶ້ນນີ້ກ່ອນ ເກັບເຄື່ອງຂຶ້ນລົດກ່ອນ ເກັບເຄື່ອງຂຶ້ນລົດກ່ອນ. ໄປເຮັດງານບ້ານເຂົາເຈົ້ານະ. ຊິເອົາທູບັອກຫຼັງບ້ານບໍ່ໄປໃສ່ ທູບັອກຫຼັງບ້ານ ໄປເບິ່ງທູບັອກຫຼັງບ້ານກ່ອນ ໄປ. ທູບັອກຫຼັງບ້ານນີ້ຄືວ່າໃຫຍ່ເນາະ ໃຫຍ່. ເອົາຕົວນ້ອຍນີ້ບໍ່ ເບິ່ງກ່ອນ ຕົວນ້ອຍນີ້ ນີ້ກໍທູບັອກ ນີ້ກໍທູບັອກ. ເບິ່ງທູບາກ ທູບາກ ທູບອກ ທູບອກ. ຕົວເລື່ອງນີ້ກໍ ເອົາໄປແລ້ວມັນຊິໃສ່ອັນນ່າ ແຜ່ນອັນນັ້ນໄດ້ເນາະ ເອົານີ້ໄປລະ. ເອົານີ້ໄປແລ້ວມັນຊິໃສ່ແຜ່ນຕົວນັ້ນໄດ້ ໃສ່ ຫຼືວ່າແກ້ເທຣເລີໄປບໍ່ ບໍ່ໃສ່ແຜ່ນຊີດລັອກບໍ່ໄດ້ເດ້ນີ້. ເມື່ອແລ້ວບໍ່ເອົາໄປ ເອົາ ຂ້ອຍຕ້ອງໃຊ້ແຜ່ນຊີດລັອກບໍ່ໄດ້ ເອົາໄວ້ ໃຊ້ແຜ່ນຊີດລັອກບໍ່ໄດ້. ນີ້ຄືບໍ່ເອົາດອກ ໃສ່ແຜ່ນຊີດລັອກບໍ່ໄດ້ ຄົນເອົາແຜ່ນຊີດລັອກຢູ່ແຜ່ນໜຶ່ງ ແຕ່ເຄື່ອງຈຳເປັນໄປ ເຄື່ອງຈຳເປັນໄປ ນີ້ເຄື່ອງຈຳເປັນ ເອົາໄວ້ໃນລົດ ເຄື່ອງຈຳເປັນ ເຄື່ອງຈຳເປັນ ເຄື່ອງຈຳເປັນ. ເອົາຢູ່ບໍ່? ເອົາຢູ່ບໍ່? ມີແລ້ວນະ ນີ້ເອົາ ນີ້ເອົາ. ເອົາດ້າມປາກກາ ວ່າຊິເຮັດວຽກໃໝ່ນະ ມາຫາຄົນເອົາເຄື່ອງນີ້ແຫຼະ. ໂອ້ ຈັກມັນຢູ່ໃສ ຢູ່ໃສ ເຄື່ອງກໍໄດ້. ວ່າຊິເຮັດວຽກກໍມາຫາລອງເກັບເອົາເຄື່ອງ ຈັກຢູ່ໃສເດ້ ລຳບາກຂະໜາດ. ເອົາຕົວນີ້ໄປ ເອົາຕົວນີ້ໄປ. ໂອເຄ ໄປ ໄວ້ຫັ້ນກ່ອນ ໄດ້ລະ. ເຊັ່ນນັ້ນມັນຊິບໍ່ມີຮູມອັນໄວ້ອັນແຜ່ນອັນຊີດລັອກເລີຍ. ໂອ້ ເມື່ອຍຂະໜາດ ມ້ຽນຖູ ເກັບຖູຂຶ້ນລົດ ເກັບຖູຂຶ້ນລົດ ເມື່ອຍຂະໜາດດຽວນີ້ນີ້. ກຳລັງຊິໄປເຮັດເພດານບ້ານເຂົາເຈົ້າ ໜ້ອຍດຽວໜຶ່ງດອກ. ນີ້ ລຸງຕ້ອງເກັບຖູມາແຕ່ຫຼັງບ້ານ ເຄື່ອງມືຈຳເປັນຕ້ອງໃຊ້. ໄປເຮັດບ້ານເຂົາເຈົ້າໜ້ອຍໜຶ່ງ. ບໍ່ໄປເຮັດກໍບໍ່ໄດ້ ເຈັບແອວ ກໍຈຳເປັນຕ້ອງໄດ້ໄປໜ້ອຍໜຶ່ງ. ເຈັບແອວຂະໜາດດຽວນີ້ນີ້ ຮັດແອວຢູ່ນີ້ ເຈັບແອວຂະໜາດ ຈຳເປັນຕ້ອງໄດ້ໄປ ຮັບປາກລະ. ເປັນງານແລກປະຈຳປີນີ້ ເປັນງານແລກປະຈຳປີນີ້. ລົດຄັນນັ້ນເອົາມາໃຊ້ໄວ້ອັນ ໄປເຮັດວຽກນີ້ແຫຼະ ເອົາທູເອົາຫຍັງໃສ່ ຂີ່ໄປເຮັດວຽກນີ້ແຫຼະ. ລົດຄັນນີ້ເສຍດາຍ ໜັກກໍຢູ່ນີ້ ເບົາກໍຢູ່ນີ້ ລົດຄັນນີ້ ປະຢັດມັນກ່ອນ. ບັດນີ້ໃຫ້ລູກເອົາຄັນນັ້ນມາໃຫ້ໃຊ້ກ່ອນ. ຄັນນັ້ນແຮງ ແຮງກວ່າຄັນນີ້. ຄັນນັ້ນມັນ 2500 ບໍ່ ໂຕນັ້ນ 2500 ໂຕນີ້ 1500 ໂຕນີ້. ໂອເຄ ໄປບ້ານເຂົາເຈົ້າບັດນີ້ ໄປເບິ່ງວ່າເຂົາເຈົ້າອັນນີ້ຈັ່ງໃດ. ໄປຊື້ກ່ອນ ກ່ອນອື່ນໝົດໄປຊື້ກ່ອນ. ບໍ່ຄິດລືມນີ້ກໍບໍ່ແມ່ນງ່າຍເດ້. ຫ້າງເຄື່ອງໄວ້ແລ້ວນະ ທູມັນຍັງຫ້າງໃສ່ກະບອກໃສ່ຫຍັງໄວ້ຮຽບຮ້ອຍແລ້ວນະ. ອອກບ້ານມາເສີຍ ບໍ່ເອົາທູ ບໍ່ຮອດເຄິ່ງທາງ ຂຶ້ນອອກ ໄດ້ກັບໄປຄືນໄປເອົາໃໝ່. ວ້າຍ ມາຍກອດ ຂີ້ຫຼາຍຂະໜາດ ຂີ້ລືມຂະໜາດ. ບັດນີ້ພໍດີມາແລ້ວນີ້ ບ້ານເຂົາຢູ່ແຖວນີ້ນະ ບ້ານເຂົາຢູ່ແຖວນີ້ ໄປເຂົ້າຫ້ອມນັ້ນພຸ້ນ ຢູ່ໃກ້ກັນນີ້ແຫຼະ ບໍ່ໄດ້ໄກ. ໄດ້ນ້ຳມັນ ໃສ່ປ້ຳນີ້ ປ້ຳນຳເບີ 6 ນຳເບີ 4 ນຳເບີ 4 ໂອ້ ປ້ຳນຳເບີ 4. ດີເຊວ ມັນໃສ່ດີເຊວນີ້ແຫຼະ. ໂອເຄ ໄປໃສ່ນ້ຳມັນກ່ອນ. ນີ້ຄືຝົນຊິຕົກ. ອັນນ່າ ກັບໄປນີ້ຊິໄປເຮັດບັນໂດ ຊິກັບໄປວຽງໜ້ອຍໜຶ່ງ ຊິໄປເຮັດບັນໂດ ອັນນ່າ ຊີລິງໃຫ້ເຂົາເຈົ້ານະ ໄປເຮັດຊີລິງນະ ມື້ນີ້ ລອງວຽກ ລອງປະເດີມວຽກເບິ່ງມື້ນີ້ ວ່າ ອັນນ່າ ຕົວເອງຊິຮັບໄດ້ວຽກໄດ້ສ່ຳໃດ ເມື່ອຍບໍ່ ຫຼືວຽງ ກໍເມື່ອຍຢູ່ເດ້. ນີ້ເຮັດວຽກເຮັດຊີລິງຊິເດ້ ຊີລິງ ອັນນ່າ ປາດອອກໝົດລະ ປາດຕົວໃໝ່ແລ້ວ ກຳລັງຊິເປີດໃສ່ໄປ ຈະໄປ ອັນ ເອົາຕົວໃໝ່ໃສ່ ແລ້ວກໍ ອັນ ບັນໂດ ແລ້ວກໍເປັນອັນແລ້ວແຫຼະ ຕົວຊີລິງນີ້ ມັນໄປບັນໂດກ່ອນນີ້ ຊົ່ວໂມງນີ້ ຊົ່ວໂມງນີ້ລົດຕິດລົດໜ້ອຍ ກຳລັງຊິໄປເຮັດບັນໂດ ມາກິນເຂົ້າແມ່ ໄດ້ບໍ່ດີມັນໂລແມ່ ໂອ້ ມາກິນເຂົ້າໄດ້ບໍ່ດີໂລ ກໍເລີຍມາແວ່ໃສ່ນ້ຳມັນແດ່ ໄປ ກັບໄປໝ່ອງເກົ່າພຸ້ນແຫຼະນີ້ ໄປໝ່ອງວຽກພຸ້ນແຫຼະ ເຮັດຊີລິງໃຫ້ເຈົ້າ. ຊົ່ວໂມງເຂົາເລີກການແມ່ ຊົ່ວໂມງນີ້ 3 ໂມງເຄິ່ງ 2 ໂມງເຄິ່ງ 3 ໂມງເຄິ່ງນີ້ ຊົ່ວໂມງເຂົາເລີກການ ລົດຕິດ ຊິອອກໄປບ້ານເຂົາ. ຝົນຕົກມື້ນີ້ ອາລາສກາ ອາລາສກາເລີ່ມງາມແລ້ວເດີ ສະໂນກໍໝົດລະ ສະໂນແຫ້ງເກືອບໝົດລະ ຕາມຫົນທອກຫົນທາງ ແຕ່ວ່າເທິງພູພຸ້ນຍັງຫຼາຍ. ອາລາສການີ້ເລີ່ມງາມແລ້ວບັດນີ້ ອາທິດນີ້ ອາທິດໜ້ານີ້ຄັກແຫຼະ ເດືອນໜ້ານີ້ ໃກ້ຊິໝົດເດືອນອີກລະ ເດືອນເອໂພຣຊິໝົດລະ ເຂົ້າເດືອນເມແລ້ວບັດນີ້ ວ່າເລີ່ມງາມແລ້ວ ເດືອນເມແລ້ວ ເຂົາເຈົ້າກໍເລີ່ມໄປເອົາປານ້ອຍແລ້ວບັດນີ້ ປາພວກເຮີຣິເຄນ ເຂົາເຈົ້າມັກ ເຂົາເຈົ້າກິນທອດ ກິນທັງກະດິກກະດຸກ ທອດກິນທັງກະດົກກະດຸກພຸ້ນລະ. ທຳມະດາກິນເຂົ້າແລ້ວພັກຜ່ອນນອນນະ ບໍ່ໄດ້ນອນແມ່ມື້ນີ້ ເຂົ້າມາເຮັດວຽກເຂົາເຈົ້າພີ້ ມີແຕ່ມັນແລ້ວຊະ ຮັບປາກແລ້ວ ເມື່ອຍ ເມື່ອຍເດີເຂົ້າຊະ. ໂອເຄ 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 ມາຮອດນີ້ລະ ແລ້ວ ແລ້ວ ປາໂທ້ ລຸຍງານ 6 ໂມງ 7 ໂມງຫຍັງລະດຽວນີ້ ຍັງບໍ່ແລ້ວເວີຍ ຍັງບໍ່ແລ້ວ ຊານຳໃສ່ບັນໂດ ໃສ່ບັນໂດ ເບິ່ງດູ ເຂົ້າເຜືອກເບິດຮ່າງກາຍນີ້ ໃສ່ບັນໂດ ມື້ອື່ນມາຊ້ຳໃສ່ບັນໂດ ແລ້ວກະອັນນ່າ ລົງສີລະ ທາສີລະ ທາບັນໂດແຫ້ງ ໃສ່ບັນໂດ ແລ້ວກະໃສ່ອັນນ່າ ພາເມີ ແລ້ວກະລົງສີລະມື້ອື່ນນະ ເຮັດຊີລິງ ເຂົາບໍ່ໃຫ້ຖ່າຍ ເຂົາບໍ່ໃຫ້ຖ່າຍເຮືອນເຂົາ ກໍເລີຍບໍ່ຖ່າຍ. ເຮັດແລ້ວລະ ມື້ອື່ນກໍຮູ້ແຫຼະ ຍາມແລ້ວ. ຄິດວ່າມັນຍາກຕອນອັນນະ ມື້ນີ້ແລ່ນໃຕ້ແລ່ນເໜືອໄປຊື້ອັນນະ ໄປຊື້ແຜ່ນຊີດລັອກ ໄປຊື້ເຄື່ອງນັ້ນເຄື່ອງນີ້ມາເອົາ ມາມ້າງອອກເດ້ ມາມ້າງມາຕັດອອກໃຫ້ມັນໄດ້ແຫຼ່ງມັນ ແລ້ວກໍແລ່ນໄປຊື້ອັນນະ ຊີດລັອກມາຕັດຂຶ້ນ ໃສ່ບັນໂດ ຂວມຫົວຕະປູ ຫົວດອດວິງ ບັນໂດໄວ້ລຽບຮ້ອຍລະ ຄາເວີລະບໍ່ເຫັນລະ ມີແຕ່ມາເອົາອັນນະ ພາມເມີມາໃສ່ ແລ້ວກໍທາສີໄດ້ເລີຍ. ຄິດວ່າຊິແລ້ວມື້ນີ້ບໍ່ແລ້ວ. ໂອ້ ຂະໜາດບຸກຂະໜາດນີ້ເດ້ ເຈັບແອວແທ້ກໍຍັງບຸກຢູ່ເດ້ ບໍ່ແລ້ວໄໝ. ຄິດວ່າຊິແລ້ວນະ. ໄປກັບບ້ານນີ້ 7 ໂມງຫຍັງລະ. ຄັກໂຕນີ້ ແມ່ນແຕ່ລົດອັນນະ ພວກອັນຢູໂຣບມາໄດ້ນີ້ ຈອດຢູ່ນີ້ ນີ້ພາກນີ້ ບ່ອນໄວ້ລົດຢູໂຣບຢູ່ ຈັກໜ້ອຍມາແລ້ວ ພາກັນທ່ຽວມາລຸບລັບ ລຸບລັບ ລຸບລັບເລີຍ. ໃກ້ຍາມຕຶກເບັດແລ້ວເດ້. ໃກ້ຍາມຕຶກເບັດແລ້ວເດ້ ທ່ຽວບີຊີແລ້ວເພິ່ນ ພາກພວກນີ້. ອັນນີ້ເຝົ້າລົດໃຫ້ເຂົາ ເຂົາເອົາມາຝາກ ເຂົາໝົດຊີຊັນແລ້ວເຂົາກໍເມືອ ໝົດຊີຊັນແລ້ວເຂົາກໍເມືອບ້ານເຂົາ ເລີຍຈອດລົດເຂົາໄວ້ນີ້. ພວກນີ້ເທກແຄ ຮອດລະດູການມາອີກແລ້ວເດ້ນີ້ ມັນມາແລ້ວບັດນີ້ ຮອດລະດູການມັນເລີ່ມມາແລ້ວ ເລີ່ມເອົາປາແລ້ວເດືອນໜ້ານີ້ ເດືອນໜ້າເລີ່ມເອົາປາແລ້ວ ເຮີຣິເຄນກັບຄິງມາແລ້ວ ເດືອນໜ້ານີ້ນະ. ຄິງຄືຊິມາໄວນະປີນີ້ ເບິ່ງຊົງອາກາດມັນອຸ່ນໄວນະ ອາກາດມັນຮ້ອນໄວ ອຸ່ນໄວ. ເບິ່ງສະໂນ ເບິ່ງມັນບໍ່ມີສະໂນ ສອງສາມທິດມານີ້ນະ ໝົດເລີຍ ສະໂນກອງເລີຍ ຖ້ວມພູເຂົາເຫຼົ່າກາ ໝົດແຫ້ງໝົດເລີຍ. ສະໂນກອງຖ້ວມພູເຂົາເຫຼົ່າກາແຫ້ງໝົດແລ້ວບັດນີ້. ໂທ້ ໂທ້ ໂທ້. ນີ້ນັກຮຽນສົງການ ປ້ຳນ້ຳມັນ ປ້ຳນີ້ມັນຂາຍເລີຍ ເສຍດາຍເລີຍ. ປ້ຳເຊວເດ້ນີ້ ປ້ຳນີ້ ປ້ຳນ້ຳມັນເຊວ. ມັນມີກະລາແປງລົດພ້ອມ ສົງໄສບິສເນັດ ແລ່ນບິສເນັດບໍ່ຖືກເລີຍນີ້ ເຂົາຈຶ່ງໃຫ້ຢຸດເຊົາຂາຍນີ້. ມີຄົນເຂົ້າປ້ຳເດ້ ມັນໃກ້ກັນນີ້ເດ້ ໃກ້ກັບປ້ຳອັນນ່າ ເຄນີ້ເດ້ນີ້ ແບບຄັສໂຕເມີເຄຫຼາຍກວ່ານີ້ແຫຼະ. ເພາະວ່າເພິ່ນກໍຂາຍນ້ຳມັນດີຢູ່ເດ້ ແຕ່ວ່າສົງໄສແນວໃດແນວໜຶ່ງແຫຼະ ວ່າເຈົ້າຂອງເອົາລົດມາແປງນຳນີ້ ຊາດເຈົ້າຂອງບັກຫຼາຍ ບໍ່ໄດ້ເຮັດຫຍັງ ຊາດບັກຫຼາຍ ເສຍຫົວມັນນະ ເຮັດຫຍັງຊ້ຳ ເສຍຫົວມັນ ເລີຍບໍ່ເຂົ້າຮ້ານມັນຈັກເທື່ອແມ່ນ. ເອົາລົດອັນນ່າ ເອົາລົດ BMW X5 ນະມາແປງນຳ ຈະໄປເຮັດຫຍັງໃຫ້ ບຸນ ຊາດເງິນ ຄອມບໍ່ຫຼາຍ ເອົາເງິນ ໄດ້ເງິນຟຣີ ບໍ່ເຮັດຫຍັງມາເອົາເງິນຟຣີ. ດັ່ງນັ້ນມາບໍ່ເຂົ້າຮ້ານຈັກເທື່ອ ຜິດກັບມັນອີກນະ ບໍ່ເຮັດຫຍັງ ມຶງຊາດກູຟຣີ ມຶງຟຣີກູບໍ່ຫຼາຍ ມຶງບໍ່ໄດ້ເຮັດຫຍັງລົດກູ ເອົາລົດໄວ້ຈອດເປັນທິດສອງທິດ ແລ້ວໄປຂີ່ຫຼິ້ນເສີຍແມ ມັນບໍ່ແປງແມ ຕົວເອງເຫັນ ຜິດໃຈຢ່າງໃຫຍ່. ເລີຍເຂົ້າໄປຮ້າຍໃຫ້ ເລີຍຢາກຫາຍເນາະ ລົດເອົາມາແປງ ເອົາໄປຂີ່ຫຼິ້ນເສີຍ ຂີ່ໝູ່ບ້ານຕົວເອງເສີຍ. ໂອ້ ວ່າໄປຮ້ານແປງລົດແນວໃດແນວນີ້ວະ. ເອົ້າ ຫົນທາງກໍເປັນຂຸມເປັນບໍ່ສະໂນແລ້ວລະ ນີ້ກໍເລີ່ມມາຖົມແລ້ວບັດນີ້ ເລີ່ມຖົມ ເລີ່ມກວດເອົາຂີ້ຫີນດິນຊາຍນີ້ເດ້ ບັດນີ້ເຂົາເຮັດໂອເຄຢູ່ເດ້ ສະອາດເລີຍ ຍາມຮ້ອນມານີ້ສະອາດຂະໜາດ. ຕົ້ນແອັບເປິ້ນນີ້ ປີນີ້ໄດ້ກິນບໍ່ເດ້ເນາະ ຕົ້ນແອັບເປິ້ນນີ້ ໄດ້ກິນບໍ່ເດ້ປີນີ້ ຕົ້ນແອັບເປິ້ນນີ້ເນາະ. ຕ້ອງໃຫຍ່ແມ້ ມັນຕ້ອງໃຫຍ່ແມ້ ເພາະເອົາຕົ້ນບັກໃຫຍ່ມາປູກ. ໂອເຄ ມາຮອດເຮືອນລະ ບາຍ.